ທ້ ພີ່ນ້ອງເນາະ ມາເປີດພາບທີ່ອັນນ່າ ລົດແທັກເຕີ ອັນນີ້ລົດຫຍັງວະນີ້ເນາະ ລົດໄຖນາ ພີ່ນ້ອງເອີຍ. ມັນຈະເປັນບໍລິສັດບໍ່ ແລ້ວກໍມີລົດ 12 ລໍ້ ນີ້ ຢູ່ນີ້ກໍມີ ຢູ່ເທິງກໍມີ ພີ່ນ້ອງເນາະ. ນະ ກໍຄືຢູ່ບ້ານຫ້ວຍດຳໃໝ່ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ກະຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ແລະກະພະເຈົ້າໃຈບຸນ FC ທຸກທ່ານເດີ. ມື້ນີ້ບ່າວຕູນກໍມາທີ່ບ່ອນອັນນ່າ ເພິ່ນຈອດລົດໄວ້ຮຽບຮ້ອຍແລ້ວ. ບ່າວຕູນຊິມາທັກຖາມ ຊິມາຖາມເລື່ອງລາຄົມລາຄາ ຈະຖົມດິນນີ້ ມັນລາຄາເທົ່າໃດເນາະ ຄັນໜຶ່ງລາຄາເທົ່າໃດ ແລ້ວກະຊິຖາມວ່າສ່ຳດິນບ່າວຕູນຫັ້ນ ຄວາມເລິກສ່ຳນັ້ນມັນມີຈັກຄັນ ແລ້ວກະຊິຂໍນຳເພິ່ນໃຫ້ບໍ່ ຫຼືວ່າແນວໃດ ພີ່ນ້ອງເນາະ. ແລ້ວກະພໍຈ້າງບໍ່ ສົມມຸດວ່າເພິ່ນວ່າລາຄາເທົ່ານັ້ນເທົ່ານີ້ ພີ່ນ້ອງເນາະ. ແຕ່ວ່າຕອນນີ້ບ່າວຕູນຍັງບໍ່ທັນໄດ້ລົມ ມັນຍັງບໍ່ທັນໄດ້ໄປລົມນຳເພິ່ນເທື່ອ ກະຊິເປີດຄລິບແລ້ວກະຊິໄປລົມເລີຍ ຊິໄປຖາມເລີຍເພິ່ນຊິວ່າຈັ່ງໃດ ພີ່ນ້ອງເນາະ ຊິໄປທັກຖາມເພິ່ນ ແລ້ວກະໃຫ້ ບາງເທື່ອກໍເພາະວ່າຢູ່ໃກ້ໆນີ້ ໃຫ້ເພິ່ນໄປເບິ່ງຕົວຈິງເລີຍວ່າມັນ ດິນບ່າວຕູນ ສົມມຸດບ່າວຕູນຊິຖົມເທົ່ານີ້ແມັດ ເທົ່ານັ້ນແມັດ ມັນຖືກເທົ່າໃດ ຈັກຄັນ ຈັກຄັນ ແລ້ວຊິຕີເປັນເງິນປະມານລວມຖືກເທົ່າໃດ ພີ່ນ້ອງເນາະ. ໂອເຄ ໄປຫາທາງທີມງານເພິ່ນເລີຍ. ໂອ້ ຄັກເນາະ ນີ້ ອັນນີ້ກໍຂອງຊາວບ້ານ ຂອງຢູ່ບ້ານບ່າວຕູນເອງ ເພິ່ນມາຖົມຢູ່ນີ້. ອັນນີ້ ໂອ້ ຈັກໄດ້ຄັນລະນີ້ ຄວາມເລິກ ເລິກແຮງເດ້ນີ້ ເລິກແຮງນີ້ ເອີ ເນາະ ມັນກະຫຼາຍຢູ່ ໜ້າຈະຫຼາຍເຕີບຢູ່ໂຕນີ້. ເອີ ສະບາຍດີເດີ. ໂດຍ ດຽວຂໍອະນຸຍາດກ່ອນ ໃຫ້ໃສ່ໄມກ່ອນເພື່ອໄດ້ຍິນສຽງ. ໂດຍ ໂດຍ ເອົາ ຢູ່ໃສລະ ເອົາໄວ້ຢູ່ໃສບັດນີ້? ໃສ່ຂໍ້ກໍໄດ້ ໃສ່ນີ້ບໍ່? ໜີບ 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 ໜີບ. ໂອ້ ໂດຍ ສະບາຍດີເດີ. ສະບາຍດີ. ໂອ້ ມາແຕ່ໃສນີ້? ໂອ້ ມາທາງສາລະວັນເຮົານີ້ແຫຼະ. ໂອ້ ຢູ່ສາລະວັນບໍ່? ແມ່ນ. ມັນເປັນບໍລິສັດບໍ່ອ້າຍນີ້? ບໍ່ ມັນລົດເອກະຊົນສ່ວນຕົວນີ້ແຫຼະ. ໂອ້ ເອກະຊົນເນາະ ມາ ແຕ່ຍັງບໍ່ທັນໄດ້ເປັນ ຍັງບໍ່ທັນເປັນບໍລິສັດ. ບໍ່ ເອກະຊົນນັ້ນແຫຼະ ພໍໄດ້ເຮັດຈະໄດ້ຊອກຢູ່ຫາກິນເນາະ ມັນກະ ທາງບ້ານເຮົາລົດມັນກະຫຼາຍວ່າຊະ. ໂດຍ ກໍເລີຍມາທາງນີ້ກໍບໍ່ໄດ້ຫຼວງຫຼາຍປານໃດດອກ ພໍໄດ້ແກ່ມື້ລະລົດສອງລົດໄປຊັ້ນແຫຼະ. ໂດຍ ທີ່ວ່າເຮັດໄປນັ້ນນະ. ທີ່ມານີ້ຕັ້ງມາແກ່ດິນບໍ່ ຫຼືວ່າມາ ເອີ້ນວ່າມາເຮັດອີ່ຫຍັງແບບ ບໍ່ແລ້ວ ຕັ້ງມານີ້ແຫຼະ ຕັ້ງມາແກ່ດິນເນາະ ພັດທະນາບ້ານເມືອງນີ້ແຫຼະ. ໂອ້ ມີຄົນຕິດຕໍ່ມາບໍ່ ຫຼືວ່າຕັ້ງມາຊອກມາຫານີ້? ມີຄົນຕິດຕໍ່ທາງບ້ານຫັ້ນແຫຼະຕິດຕໍ່. ອໍ ໂດຍ ໂດຍ ລົດບໍ່ໄດ້ເຂົ້າມານີ້ເດ້ ເຂົາວ່າປີນີ້ນະ. ແມ່ນໆ ປີນີ້ບໍ່ສູ່ມີລົດເຂົ້າ ຄືປີກ່ອນ ປີກາຍປີຊືນນີ້ມີຢູ່. ປີນີ້ນີ້ບໍ່ມີ. ແຕ່ວ່າເຂົາມີຄວາມຕ້ອງການທາງບ້ານ ແລ້ວກະທາງຂະແໜງການເຂົາເລີຍຕ້ອງການ ເລີຍຂຶ້ນມານະ. ໂດຍ ໂດຍ ເຮົາກໍລໍຈັງຫວະຂາຍກາເຟຂາຍຫຍັງຢູ່ ຊ່ວງນີ້ ເຂົາກຳລັງຄຸມເກັບກາເຟຢູ່ນະ. ໂດຍ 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 ຄືຈັ່ງຊີ້ ອັນນີ້ນີ້ ຄວາມເລິກກັນນີ້ເທົ່າໃດນີ້ ແລະຖົມຈັກລົດລະນີ້? ໂອ້ ລາວຊື້ເອົາເປັນລົດອັນນີ້. ໂອ້ 20 ລົດຢູ່ນີ້. ຢູ່ນີ້ 20 ລົດເນາະ. 20 ລົດ. ໂອ້ ມັນເລິກໄດ໋ບ່ອນນີ້. ເລິກ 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 ເລິກ. ບ່ອນນີ້ມັນເລິກ. ບ່າວຕູນກໍຢາກໄດ້ຄືກັນ ດິນຢູ່ບ່ອນນີ້ ແຕ່ວ່າເພິ່ນຈັບຈອງໄວ້ກ່ອນ ແລ້ວກໍບໍ່ວ່າກັນ. ສະແດງວ່າ 20 ລົດແລ້ວທີ່ຖົມຢູ່ນີ້ເນາະ. ສ່ຳນັ້ນ. ເນາະ ມັນກໍບໍ່ໄດ້ຫຼາຍປານໃດນະ ແຕ່ສ່ຳນີ້ແຫຼະ ລົດມາຈຶ່ງຢູ່. ໂດຍ ໂດຍ ລາຄາເຂົາເກັບ ໂດຍ ກາເຟແຫຼະ. ໂດຍ ຢາກຮູ້ວ່າລົດນີ້ຄັນໜຶ່ງເທົ່າໃດລົດນະ? ເຖິງປັບເຖິງຫຍັງພ້ອມກໍປະມານ 5-6 ແສນນີ້ແຫຼະ. ເອົາລາຄາແບບເຕັມເລີຍ ລາຄາເທົ່າໃດ? 5-6 ແສນ. 6 ແສນເນາະ. ປັບ ເຖິງດຸດເຖິງຫຍັງ ເຖິງປັບ ເຖິງຖົມ ເຖິງປັບເລີຍ. ຖືວ່າແລ້ວ 6 ແສນເລີຍວ່າຊະ. ອໍ ໂດຍ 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 ໂດຍ. ແຕ່ວ່າດິນນີ້ ສົມມຸດວ່ານຳເຈົ້າຂອງດິນນີ້ ຄືທາງອ້າຍເພິ່ນຄົນຈ່າຍ ຫຼືວ່າແນວໃດ? ສົມມຸດວ່າອ້າຍເອົາດິນທາງນັ້ນທາງນີ້ມາໃສ່ ອັນນັ້ນເຮົາກໍເຮັດໃຫ້ເຂົາລະອຽດອີກເທົ່ານັ້ນ ເຮົາກໍປັບ ພື້ນ ສົມມຸດວ່າຄືໂຕນີ້ເນາະ ເຂົາຢາກໄດ້ພື້ນມັນງາມ ເຮົາກໍປັບງາມ ເຮົາກໍເອົາແຕ່ດິນ. ໂອ້ ຄວາມໝາຍຄືຖ້າມີຜູ້ໃດຢາກໃຫ້ປັບດິນ ທາງອ້າຍກໍເອົາດິນແຕ່ຫັ້ນ ແລ້ວກໍມາໃສ່ບ່ອນນີ້. ຄັນຊິຊ່ວຍເຫຼືອກັນແບບນ້ຳໝົກນ້ຳມັນກໍອີງຕາມລົມກັນເທົ່ານັ້ນ. ບາງເທື່ອ ໂອ້ ແປງໃຫ້ເຈົ້າງາມ ລະອຽດດີ ເຮົາກໍ ເຂົ້າໃຈແລ້ວ ເຂົ້າໃຈ ແລ້ວ ຂໍນ້ຳໝົກນ້ຳມັນເຂົາອີກຫັ້ນນະ ນ້ຳມັນລົດຈົກອີ່ຫຍັງ ເປັນຊັ້ນນະ. ໂດຍ ແລ້ວກໍຄືວ່າຈັ່ງຊີ້ ກໍຄືຕອນນີ້ນ້ອງກໍມີຄວາມຕ້ອງການວ່າຢາກປັບໜ້າດິນຄືກັນ ຄືມັນຢາກປັບດອກ ກໍຊິວ່າຈັ່ງໃດວະ ຖົມກໍປັບຫັ້ນແຫຼະເນາະ. ຖົມຫັ້ນແຫຼະ ຢາກຖົມ ແຕ່ວ່າບໍ່ຮູ້ວ່າມັນຖືກຈັກຄັນ ກໍຢູ່ໃກ້ໆນີ້ ຖ້າອ້າຍສະດວກກໍຢາກໃຫ້ອ້າຍຍ່າງເຂົ້າໄປເບິ່ງກ່ອນ ວ່າມັນ ຖ້າຊິຖົມນີ້ສ່ຳນີ້ສ່ຳນີ້ ເທົ່ານີ້ເທົ່ານີ້ແມັດ ປະມານຈັກຄັນ ແລະນ້ອງກໍຊິໄດ້ ເອີ້ນວ່າຊິໄດ້ກະກຽມ ຖ້າ ໄປເບິ່ງເລີຍລະ ຈັກໜ້ອຍໄປເບິ່ງກໍໄດ້. ໂດຍ ໄປຕອນນີ້ເລີຍກໍໄດ້. ໄປຕອນນີ້ກໍໄດ້ ໄປ. ໂດຍໆ ຢູ່ເທິງຫັ້ນແຫຼະ. ໄປໄປນຳ ແລ້ວກໍຄຸຍໄປນຳເລີຍ. ມາຢູ່ນີ້ຈັກມື້ແລ້ວອ້າຍ? ໂອ້ຍ ເປັນທິດແລ້ວເດ້ ທິດປາຍແລ້ວ. ຈັກຄົນ? ເມືອລະຜູ້ໜຶ່ງ ໂຊເຟີລົດເມືອແລ້ວເດ້. ໂດຍ ໂຊເຟີລົດຄັນນີ້ເມືອກ່ຽວເຂົ້າລະ. ໂດຍໆ ກໍຍັງແຕ່ເທົ່ານີ້ນີ້ແຫຼະ. ມານອນຢູ່ນີ້ເລີຍບໍ່? ມື້ທຳອິດກໍນອນຫັ້ນເດ້ ເຮືອນອັນນ່າ. ໂອ້ ໂຊນເບື້ອງນັ້ນບໍ່? ເຮືອນໝາກເມິກນີ້ນະ ນອນນີ້. ເຮືອນໝາກເມິກ. ມື້ຄືນນີ້ນອນຢູ່ນີ້ເນາະ? ນອນນີ້. ເຮືອນນ້ອງກໍໃກ້ໆຢູ່ນີ້ ຖ້າບໍ່ມີນ້ຳໃນບ່ອນຊິອາບເປັນຫຍັງກໍໄປອາບໄດ້. ໂອ້ຍ ໄປອາບເລີຍ. ໂດຍໆ ສາມາດໄປອາບໄດ້ ເຮືອນຢູ່ໃກ້ໆຫັ້ນ. ຊີວິດວິດງົວໄປເທິງຫັ້ນ. ເຮືອນກໍຢູ່ບ່ອນນັ້ນ. ດີແຫຼະ. ຄັນບໍ່ມີນ້ຳອາບເປັນຫຍັງກໍສາມາດໄປອາບໄດ້ ແລ້ວກໍໄປຕັກນ້ຳກິນໄດ້. ອັນນີ້ກໍປັບໃຫ້ເຂົານີ້ ປັບຈົນເອົາດິນມາຖົມໃຫ້ນີ້ ໃຫ້ມັນງາມເລີຍຊະ. ເຂົາກໍໃຫ້ນ້ຳມັນ 2-3 ລ້ານນີ້ແຫຼະ 4-5 ລ້ານນັ້ນແຫຼະ. ໂດຍ ຄ່ານ້ຳມັນໃຫ້. ກໍຊົມຢູ່. ເຂົາກໍໄດ້ພື້ນໂຕນີ້ເດ້ ງາມ. ໂດຍ ຈັ່ງໃດຊິເອົາໂຕນັ້ນຂວດລົງມານີ້ເດ້. ຂວດດິນຊື້ນີ້ໄປຫັ້ນ. ໂດຍ ໂດຍ ໂດຍ. ຈັກຄັນລົດທີ່ອ້າຍເອົາມາແຕ່ພຸ້ນນະ? ສາມຄັນນີ້ແຫຼະ ລົດ ສາມຄັນ. ໂອ້ ລົດສາມຄັນນີ້ ຄັນ 12 ລໍ້ເນາະ? ບໍ່ 10 ລໍ້. ລົດລາກພຸ້ນແຫຼະ 12 ລໍ້. ອັນນີ້ຈັກແມັດນີ້ອ້າຍ? ລົດນີ້ບໍ່? ບໍ່ ຂອງດິນຂອງເພິ່ນນີ້ຈັກແມັດຂອງເພິ່ນນະ? ໄປພຸ້ນຄືວ່າ 30 ແມັດ. ໂອ້ ແຕ່ໜ້າທາງໄປພຸ້ນ 30 ແມັດເນາະ. ລວງນີ້ 27 ວ່າຊັ້ນ. ແຕ່ນີ້ໄປພຸ້ນ 27 ເນາະ. ໂອ້ ດິນແຕ່ວ່າຄືງາມຢູ່. ໂອເຄ ໄປ ຂອງເຮົາຢູ່ເທິງບ່ອນງົວຫັ້ນແຫຼະ. ກໍບໍ່ໄດ້ເລິກປານໃດດອກ ແຕ່ກໍຄັນຊິເຮັດແບບນັ້ນເລີຍ ມັນກໍຈັກຊິວ່າຈັ່ງໃດ ຄັນເຮືອນ ຫຼືວ່າຮ້ານມັນຢູ່ຕ່ຳດິນ ຕ່ຳກວ່າທາງເນາະ. ມັນບໍ່ຢາກຄັກປານໃດ ຮູ້ສຶກວ່າສູງແດ່ຈັກໜ່ອຍ ຫຼືວ່າກໍເອົາສ່ຳໜ້າທາງບໍ່ ຈັ່ງຊີ້ກໍໂອເຄຢູ່. ເອົາສູງຈັກໜ້ອຍກໍແຮ່ງດີແລ້ວ. ໂດຍ. ແຮ່ງງາມແລ້ວ ເອົາສູງຈັກໜ້ອຍ. ໂດຍ ແຕ່ວ່າບາງເທື່ອກໍບໍ່ໄດ້ແມ່ນມື້ນີ້ອ້າຍ ແຕ່ວ່າຊິມາລົມລາຄາກ່ອນ. ເພາະວ່າຫຍັງ ກາເຟຫຍັງ ແມ່ຍັງບໍ່ທັນໄດ້ເກັບກາເຟ ເພິ່ນເສຍດາຍ. ເພິ່ນເສຍດາຍກາເຟ. ດຽວຊິ ເຈົ້າບໍ່ແມ່ນເຈົ້າດຽວກັບຕົວບ່ອນຫຼຸບອັນນີ້ບໍ່? ບໍ່ ບໍ່ ບໍ່. ຄືວ່າຜູ້ນັ້ນຢູ່ຖົມພ້ອມກັນກັບເຈົ້າຫວາ? ເພິ່ນຢູ່ເທິງອ້າຍ ອັນນັ້ນແມ່ນອ້າຍ. ໂອ້ ເພິ່ນຢູ່ເທິງຫັ້ນ ຢູ່ບ່ອນຊື້ວິດອັນນີ້ ນີ້ຂອງນ້ອງຢູ່ນີ້ແຫຼະ. ໂອ້ ນີ້ບໍ່? ນີ້ ໂດຍ. ມັນຊິເລິກອີ່ສັງຊັ້ນນີ້? ໂດຍ. ໃສ່ 10 ລົດນີ້ກໍຕັ້ງໄດ້ແລ້ວຫັ້ນ. ໂດຍ ປະມານຕັ້ງແຕ່ນີ້ແຫຼະ ຂອງນ້ອງຊື້ໄມ້ອັນນີ້ ຄັນຖົມໄປພຸ້ນເລີຍ. ໄປພຸ້ນ ແລ້ວກໍໄປເທິງ ຄືຕັ້ງແຕ່ໜ້າທາງນະໄປຮອດພຸ້ນກໍປະມານວິດຂີ້ຫີນໄປພຸ້ນເລີຍ ຈັກໜ້ອຍໜຶ່ງ ແລ້ວກໍໄປຮອດພຸ້ນ. ເຈົ້າໄລ່ແລ້ວຈັກແມັດຄູນຈັກແມັດລະ ເຈົ້າຊິໃສ່ ຂ້ອຍຊິໄລ່ດິນໃຫ້ເຈົ້ານະ. ອັນນີ້ນີ້ 20 ລົດນີ້ຖືວ່າງາມແລ້ວນະ ດິນນີ້ 20 ລົດ. 20 ລົດຖືວ່າງາມເລີຍເນາະ. ອ້າຍຄິດວ່າ 20 ລົດນີ້ປະມານຈັກແມັດຫາຈັກແມັດນະ? ຄັນລະດັບໂຕນີ້ມັນກະ ໂດຍ ຊິມອງ 15 ຄູນ 15 ນີ້ໄດ້. 15 ຄູນ 15 ບໍ່? 15 ຄູນ 15 ແມັດ. 15 ເຮືອນໄດ້ຕົວະສ່ຳນະ. ໂດຍ. ຫຼືວ່າເອົາຫຼາຍກວ່າຫັ້ນບໍ່? 30 ແມັດມັນກໍງາມແລ້ວແຫຼະ 30 ແມັດພຸ້ນ ຕົກພຸ້ນ. 30 ແມັດຮອດພຸ້ນເລີຍເນາະ. ພຸ້ນ. ແຕ່ວ່າເລື່ອງດິນນີ້ຢາກໄດ້ແບບວ່າ ຄືເຮົາຊິວ່າແມ່ນເລື່ອງດິນເຮືອນ ແຕ່ວ່າເຮົາຢາກໄດ້ແບບເປັນດິນ ແລ້ວກໍເບິ່ງທີ່ເຮົາຢາກປູກຫຍັງແດ່ນະ ແບບນັ້ນນະ. ຢາກປູກຫຍັງແດ່ ກໍຄືບ່ອນນີ້ກໍຂີ້ຫີນຈັ່ງຊີ້ ເຮົາຊິປູກຫຍັງກໍບໍ່ເປັນຈັ່ງຊີ້ ແລ້ວມັນບໍ່ເກີດກາເຟ. ກໍຢາກໄດ້ເປັນ ບໍ່ ຄັນເຈົ້າຊິເຮັດກໍຊິຍ້າຍສັງ ກາເຟນີ້ມັນກໍບໍ່ໄດ້ໜາປານໃດດອກ. ໂດຍ. ກົກມັນບໍ່ໄດ້ຖີ່ປານໃດ ເອົາອອກກໍໄດ້ ເອົາອອກເລີຍ ລົດຟອດດຸດໄປພຸ້ນ ດຸດຫີນນີ້ກ່ອນໄປພຸ້ນ ຊິດຸດ ແລ້ວກໍຈຶ່ງເອົາດິນຖົມຕົວນີ້ໄປເລີຍໂລດ. ດຸດຫີນກ່ອນເນາະ. ດຸດຫີນຢູ່. ໂດຍ ໂດຍ. ລ້ວກໍຈຶ່ງເອົາດິນນີ້ຖົມແຕ່ພີ້ເລີຍໂລດ ຢຽບໄປເລີຍໂລດ ຖົມຢຽບ ຖົມຢຽບໄປ. ໂດຍ ແລ້ວກະຢາກໄດ້ ກໍຄືທາງເຮົາຖືນະ ຄືກົກກ້ວຍ ກົກກ້ວຍຢາກໃຫ້ດຸດອອກເລີຍ. ບໍ່ໃຫ້ມີເສດມີຫຍັງເລີຍ ກົກກ້ວຍນະ. ອັນອື່ນເສດບໍ່ເປັນຫຍັງ ແຕ່ວ່າກົກກ້ວຍນີ້ຢາກໃຫ້ດຸດອອກເລີຍ ແລ້ວຈຶ່ງຖົມບາດດຽວ. ໂອເຄ ກໍປະມານ 20 ຄັນບໍ່? 20 ຄັນນີ້ກໍຊິກາຍກົກກ້ວຍຈັກໜ້ອຍ ເຂົາວ່າ. ໂດຍ 20 ຄັນ ຄັນ 30 ນີ້ຕົກພຸ້ນ. ຄັນ 30 ຄັນບໍ່? 30 ຄັນ. 30 ຄັນນີ້ປະມານຈັກ ຖືກຈັກລ້ານ? 30 ກໍ 18 ລ້ານ. 30 ຄັນ 18 ລ້ານເນາະ. ແຕ່ວ່າຕອນນີ້ນ້ອງວ່າ 30 ຄັນ ບັດຖົມຕົວຈິງແລ້ວ ຄັນຍັງບໍ່ພໍ ນ້ອງກໍຊິເອົາຕື່ມ. ແນວນັ້ນ. ຖ້າມັນ ນ້ອງ ສົມມຸດວ່ານ້ອງເບິ່ງ ໂອ້ຍ ຍັງບໍ່ໂອເຄ ຍັງແບບວ່າຍັງຫຼຸບ ຍັງແບບ ຍັງບໍ່ມີບ່ອນ ແບບວ່າຍັງເປັນ ມັນຫຼຸບເຂົ້າຫັ້ນນະ. ສົມມຸດວ່ານ້ອງຢາກໄດ້ມັນຕື່ມຂຶ້ນອີກ ໂອເຄ ນ້ອງກໍໃສ່ອີກຈັກຄັນໜຶ່ງບໍ່ ຈັ່ງຊີ້ ຫັ້ນນະ ກໍເບິ່ງຕົວຈິງ. ແມ່ນ. ແຕ່ວ່າຕາຍໂຕແລ້ວຕອນນີ້ກໍຄື 30 ຄັນ ຄືຕາມອ້າຍວ່າ ຄັນ 30 ຄັນມັນງາມ ງາມໃນຕາໂລດ. ໂດຍ ກໍ ແມ່ນແຕ່ມ້າງເລີຍລະ ຫົວຕອນແລງແກ່ໃສ່ເລີຍນີ້. ຕອນແລງບໍ່? ເອົາເປັນມື້ອື່ນໄດ້ບໍ່? ເພາະວ່າຊິໃຫ້ແມ່ເກັບກ່ອນ ແລ້ວກໍບາງເທື່ອວ່າເພິ່ນ ເກັບກໍໄດ້ ແຕ່ວ່າເຈົ້າມ້າງລະຫົວນີ້ກ່ອນ ຖອກຢາຍນີ້ກ່ອນ ບໍ່ພາຖົມກາເຟ ຖອກ ໂດຍ ຕົວທາງນີ້ກ່ອນໃຫ້ມັນສຸດ. ແຕ່ຫຼັກຕອນມານີ້ບໍ່? ແມ່ນໆ ຕັ້ງແຕ່ ຊິວ່າກໍແມ່ນຕັ້ງແຕ່ຫຼັກຫັ້ນແຫຼະມາພີ້ເລີຍ. ມາພີ້ເນາະ. ໂດຍ. ແມ່ນໃຫ້ເຂົາລຽນແຕ່ຫຼັກມາເລີຍຮອດນີ້. ລຽນໜ້າທາງນີ້ກ່ອນ ແລ້ວກໍຊ່ຳເຈົ້າເກັບຕົວນັ້ນມື້ອື່ນ ແລ້ວກໍຈຶ່ງຖົມຕໍ່ໄປເລີຍຫັ້ນນະ. ໂດຍ. ອັນນັ້ນເນາະ. ໂດຍ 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 ໂດຍ. ອັນນັ້ນຊະ ອັນນັ້ນຊະ. ໂດຍ. ຈັກໜ້ອຍຊິໃຫ້ອ້າຍນ້ອງໂຊເຟີລົດເຮົາມາເບິ່ງອີກ ຮູ້ຈັກວ່າຂອບເຂດແຕ່ຈຸດຫັ້ນມານີ້ ຮອດຫຼັກນີ້ເນາະ. ຮອດບໍ່ຫຼັກຕົວນີ້? ບໍ່ຮອດ ປະມານຊ່ຳນີ້ແຫຼະ. ໂອ້ ຮອດນີ້ເນາະ. ຮອດຫຼັກນີ້ກໍໄດ້ ເພາະວ່າຊິເຮັດ ບາງເທື່ອເຮັດເດີ່ນບໍ່ຈັ່ງຊີ້ນະ. ເຮັດເດີ່ນເລີຍ ແຕ່ວ່າກາເຟຍັງງາມຢູ່ຊິໄດ້. ມື້ອື່ນເກັບໂລດ ມື້ອື່ນຫັ້ນ. ໂດຍ. ແລ້ວຄ່ອຍຖອກຢາຍນີ້ ຢາຍສຸດໆ. ຢາຍມາໄວ້ກ່ອນກໍໄດ້ ດຽວ ແຕ່ວ່າເຮົາເບິ່ງຕົວຈິງ ຄັນບໍ່ພໍກໍເອົາຕື່ມໄປອີກ. ໂດຍ. ຄັນວ່າມັນຍັງບໍ່ນັ້ນ. ໂດຍ. ດີແທ້ນີ້ເອົາສູງກວ່ານີ້ແຫຼະຄັກ ສູງກວ່າທາງນີ້ ສູງຈັກ 20 ເຊັນນີ້ພໍດີງາມ. ແມ່ນ ກໍຢາກໄດ້ຊ່ຳໜ້າທາງນັ້ນແຫຼະ ຢາກໄດ້ຊ່ຳໜ້າທາງນີ້ເລີຍ ໄປພຸ້ນ. ເອົາ ໂອເຄ ມື້ແລງມາແຕ່ວ່າລຽນຕົວນີ້ມານີ້ກ່ອນຊະ ແລ້ວໂຕຊຸມນັ້ນເຈົ້າຊິອະນາໄມມື້ອື່ນ. ໂດຍ. ອັນນັ້ນຊະ. ດຽວມື້ອື່ນຊິຫາອ້າຍນ້ອງເພິ່ນມາອະນາໄມແດ່ຈັກໜ້ອຍໜຶ່ງ. ໂຕນີ້ນີ້ ມ້າງໂລດໂຕນີ້ ໃຫ້ເຂົາຖອກງ່ອຍໆໆນີ້ນະ ນີ້ແຖວບໍ່ມີຫຍັງນີ້ ຖອກກ່ອນກໍໄດ້ເນາະ. ເອົາຈັ່ງຊັ້ນເນາະ. ໂດຍ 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 ເອົາຈັ່ງຊັ້ນ. ຂອບໃຈ ຂອບໃຈ. ໂດຍ ປະມານຈັ່ງຊັ້ນແຫຼະ ແມ່ນແຕ່ວ່າ ກະ ດຽວໆ ເນາະ ຂອບໃຈຫຼາຍໆເດີອ້າຍເດີ. ໂດຍ ໂດຍ ໂດຍ. ເພິ່ນກັບແລ້ວໄປໜ້ອຍ ເພິ່ນຟ້າວ ເພິ່ນເມືອວຽກເມືອງານເພິ່ນ. ກະ ໂອ້ ຮັລໂຫຼ ຜູ້ໃດຈື່ນີ້ກໍຄືນາຍຊ່າງ ຊ່າງເລື່ອຍໄມ້ມື້ນັ້ນ. ບໍ່ມີໃຜຈື່ດອກ. ມື້ເຊົ້ານີ້ກໍເຫັນຢູ່ ເພິ່ນໄປສົ່ງໄມ້ ບ່າວນົງເພິ່ນສັ່ງບໍ່? ແມ່ນ. ເພິ່ນສັ່ງຈັກໂຕ? ຫົກໂຕ. ຫົກໂຕ ກໍຄືໄມ້ຫ້ອງນ້ຳຂອງນ້ອງກະເດີຍ ພີ່ນ້ອງເອີຍເນາະ. ທີ່ບ່າວຕູນຖ່າຍຢູ່ລຸ່ມຫັ້ນນະ ແມ່ນດິນຂອງເພິ່ນ ພີ່ນ້ອງເອີຍ ດິນຂອງເພິ່ນ. ກໍຄືເພິ່ນປັບໜ້າດິນ ມີແຜນຊິຂະຫຍາຍມາຢູ່ນີ້ເນາະ. ໃກ້ກັນບັດນີ້. ກໍຄິດວ່າຈັ່ງຊັ້ນຫັ້ນແຫຼະ. ຄັນໄດ້ ຄິດວ່າປີນີ້ເລີຍບໍ່? ບໍ່ດອກ ເຂົາກໍຢາກເຮັດປະໄວ້ຫັ້ນນະ. ໂອເຄ ພໍ່ແມ່ພີ່ນ້ອງເນາະ ກະບ່າວຕູນກະລົມກັບບັນດາເຈົ້າຂອງລົດ ເຈົ້າຂອງຂົນດິນລຽບຮ້ອຍແລ້ວ ກໍຄືເພິ່ນວ່າປະມານ 30 ຄັນນີ້ງາມເລີຍ ເພິ່ນວ່າ ຕາມທີ່ເຈົ້າວ່ານີ້ເທົ່າໃດນີ້? ບໍ່ຮູ້ຄືກັນ. ສ່ຳ 30 ຄັນໂອເຄບໍ່? 30 ຄັນຫຼາຍໂພດບໍ່ຈັກ. ຫຼາຍບໍ່? ເພາະວ່າມັນກວ້າງເດ້. ເພາະວ່າດິນນີ້ກໍຊິເອົາກວ້າງຈັກແມັດ? ຊິເອົາສ່ຳ ລຸງກວ້າງຍາວມັນ 20 ຄູນ 20 ເພາະວ່າໄວ້ເດີ່ນນຳເດ້ ເຮັດເດີ່ນນຳເດ້. 20 20 ຄູນ 20. ໂອ້ 30 ຄັນ ມີແຕ່ 20 ຄູນ 20 ນີ້ໄດ໋. 20 ຄູນ 20 ກໍຊິເບິ່ງຕົວຈິງ. ເວລາລາວມາຖອກກໍຊິມາຢູ່ນີ້ແຫຼະ ຊິເບິ່ງວ່າມັນຮອດບໍ່ 30 ຄັນ ໄດ້ຫຍັງກໍເບິ່ງ ມາເບິ່ງເລີຍນະ ແບບນັ້ນ ມັນຮອດໄດ້ບໍ່ 30 ຄັນ. ຄັນຢາກວ່າສູງກວ່າທາງອີກບໍ່ໜ້ອຍໜຶ່ງ. ສ່ຳໜ້າທາງ ສ່ຳກວ່າທາງໜ້ອຍໜຶ່ງນີ້ນະ ເພິ່ນປັບສ່ຳພຸ້ນແຫຼະ. ຄັນຢູ່ລຸ່ມຄືທາງສ່ຳນີ້ເນາະ ເຮົາເຮັດຮ້ານຢູ່ລຸ່ມ ຫຼືວ່າເຮືອນ ຄິດວ່າງາມບໍ່? ເວລາເຮົາລົງໄປຈັ່ງຊີ້ ບໍ່ຄັກເນາະ. ເຮົາຕ້ອງຂຶ້ນແດ່ຈັກໜ້ອຍເນາະ ຂຶ້ນເນາະ ຂຶ້ນ ເພາະວ່າເຮັດຮ້ານຢູ່ເທິງເດ້ ມັນກະມີແດ່. ໂອເຄ ພີ່ນ້ອງເນາະ ກໍເປັນໂອກາດດີເລີຍ ກໍຄືບ່າວຕູນຊິໄດ້ລົມທາງຊ່າງນີ້ເລີຍ ກໍຄືຜູ້ນີ້ນີ້ ບໍ່ວ່າທາງຊ່າງເລື່ອຍໄມ້ກໍແມ່ນ ຊ່າງເຮັດເຮືອນກໍແມ່ນ ແຕ່ວ່າເປັນຊ່າງ ເອີ້ນວ່າເປັນຊ່າງໄປຮ່ຳໄປຮຽນບໍ່ກໍບໍ່ ແຕ່ວ່າກໍຊິຫາຄົນທີ່ມາ ທີ່ເປັນແດ່ ທີ່ເປັນແທ້ໆ ເຂົາເຈົ້າຄາວຽກຊ່ວງນີ້ ແຕ່ວ່າທາງເພິ່ນກໍ ວ່າງແດ່ໜ້ອຍໜຶ່ງ ວ່າງແດ່ໜ້ອຍໜຶ່ງ ກໍຊິລົມທາງເພິ່ນເລີຍວ່າເພິ່ນວ່າງບໍ່ ຊິມາເຮັດ ຊິມາດຳເນີນໃຫ້ເຮົາຢູ່ນີ້ ແບບວ່າມື້ໃດເຮົາມີເງິນຍາມໃດ ໃຫ້ເພິ່ນມາເຮັດຍາມນັ້ນ ໝົດເງິນໝົດ ເພິ່ນພັກຜ່ອນ ເວົ້າເລື່ອງລາຄາລາຄົມ ດຽວຊິເວົ້າຕື່ມ ທາງເພິ່ນກໍຊິຄິດແນວໃດ ເພິ່ນຊິມາຊ່ອຍເຮົາບໍ່ ຫຼືວ່າແນວໃດເນາະ ແຕ່ວ່າເພິ່ນກໍຄາວຽກຫັ້ນນະ ແຕ່ວ່າບ່າວຕູນເຄີຍລົມແລ້ວກັບເພິ່ນເທື່ອໜຶ່ງ ລົມຕອນ ຄືເອີ້ນວ່າລົມລະຫວ່າງທາງຊະ ລົມລະຫວ່າງທາງ ເພິ່ນກໍວ່າ ກໍເຮັດໄດ້ຢູ່ ແຕ່ວ່າຕອນນັ້ນຍັງບໍ່ທັນໄດ້ລົມເລື່ອງລາຄົມລາຄາ ໄປລົມເພິ່ນຢູ່ພຸ້ນນະ ຢູ່ກອງຮົ່ມພຸ້ນ. ເອົາ ຕອນນີ້ກໍຫາບ່ອນນັ່ງເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ ຊິໄດ້ຖາມທາງ ຊິວ່າຊ່າງກໍຊ່າງຫັ້ນແຫຼະເນາະ ເພິ່ນເລື່ອຍໄມ້ພີ່ນ້ອງເອີຍ ແຕ່ກີ້ເຮົາກໍເອີ້ນຊ່າງເພິ່ນ ຊ່າງບໍ່ເຄີຍເຮັດເຮືອນ ນັ້ນແຫຼະ ບ່າວຕູນບໍ່ຮູ້ຊິຮ້ອງເພິ່ນວ່າຈັ່ງໃດພີ່ນ້ອງ ເປັນພີ່ນ້ອງບ່າວຕູນເອງອັນນີ້ ອ້າຍຂອງລາວເອົາເອື້ອຍຂອງບ່າວຕູນ ບ່າວຕູນບໍ່ຮູ້ຊິຮ້ອງເພິ່ນວ່າແນວໃດ ແຕ່ເພິ່ນວ່າແນວໃດລະ? ອາວ ອາວບໍ່? ແມ່ນ ເອີ້ນອາວ ເບິ່ງໄມ້ນະ ຢູ່ນີ້ ຢູ່ນີ້ ໃຫ້ໄດ້ຍິນຊັດ ຢູ່ຫັ້ນແຫຼະ ໃສ່ນີ້ເລີຍຊະ ໂອ້ຍ ຊັດເຕັມເບີດູນ້ອງ ຊັດ ກໍຄືຜູ້ນີ້ນີ້ ໝູ່ກໍແມ່ນພີ່ນ້ອງ ສ່ຽວກໍແມ່ນ ພີ່ນ້ອງກໍແມ່ນ ເຮົາຫຼິ້ນນຳກັນຕັ້ງແຕ່ນ້ອຍ ຮຽນ ຄັນເຮົາມີອະນຸບານ ຕອນເຮົາບໍ່ທັນໄດ້ນຸ່ງເຄື່ອງວ່າຊັ້ນ ແມ່ນ ຄັນຢູ່ບ້ານເຮົາມີອະນຸບານຕອນນັ້ນນະ ຕັ້ງແຕ່ອະນຸບານ ຕັ້ງແຕ່ເກີດມາຮູ້ຄວາມຊະ ຫຼິ້ນນຳກັນຕັ້ງແຕ່ນັ້ນມາຈົນໃຫຍ່ ຈົນຮູ້ຜູ້ຮູ້ໃຊ້ ຮູ້ຊົ່ວຮູ້ດີ ນີ້ກັບຜູ້ນີ້ພີ່ນ້ອງເອີຍ ຫຼັງຈາກນັ້ນເຮົາກໍຮຽນຈົບຮອດ ມ.ຈອກ ມ.7 ຕ່າງຄົນກໍຕ່າງໄປຮ່ຳໄປຮຽນມະຫາໄລ ບັດຈົບມາຕ່າງຄົນກໍຕ່າງເຮັດໜ້າທີ່ວຽກງານຂອງຕົວເອງ ທາງເພິ່ນກໍສ້າງຄອບຄົວລຽບຮ້ອຍແລ້ວ ຕອນນີ້ກໍໄດ້ຄອບຄົວ ໄດ້ລູກໜຶ່ງຄົນຕອນນີ້ ແຕ່ວ່າບ່າວຕູນນີ້ຍັງໂສດຄືເກົ່າ ບໍ່ມີໃຜເອົາພີ່ນ້ອງເນາະ ໂສດເຫຼືອຫຼາຍ ໂອ້ຍ ເວົ້າໂລໆເລໆ ເວົ້າໂລໆເລໆ ເອົາ ບັດນີ້ເຂົ້າເລື່ອງບັດນີ້ພີ່ນ້ອງເອີຍເນາະ ກໍຊິໄດ້ຖາມທາງ ເພິ່ນໃຫ້ເອີ້ນອາວ ອາວກໍອາວຊະ ຊິໄດ້ຖາມທາງອາວເພິ່ນ ເອົາ ມາຢູ່ນີ້ແລ້ວກໍໄດ້ ຊິໄດ້ຖາມທາງອາວເພິ່ນເລີຍ ຊິຫາເພິ່ນຫັ້ນແຫຼະພີ່ນ້ອງເອີຍ ຊິຫາເພິ່ນ ທີ່ຈິງບ່າວຕູນກໍຢາກຫາພີ່ນ້ອງເບິດ ທັງເບິດພີ່ນ້ອງຫັ້ນແຫຼະມາ ຖ້າບ່າວຕູນມີເງິນຢາກຫາພີ່ນ້ອງມາຊ່ອຍ ແຕ່ວ່າດ້ວຍຄວາມວ່າບ່າວຕູນຮູ້ດີວ່າໃນຊ່ວງນີ້ພີ່ນ້ອງນີ້ເຂົາເຈົ້າບໍ່ທັນພີ່ນ້ອງ ເຖິງແມ່ນວ່ານ້ອຍ ແຕ່ວ່ານ້ອຍກໍເປັນນ້ອຍ ເຖິງແມ່ນວ່ານ້ອຍ ແຕ່ວ່ານ້ອຍກໍເປັນເງິນເປັນຄຳ ກໍຄື ວຽກເນາະ ກາເຟນັ້ນແຫຼະພີ່ນ້ອງເອີຍ ຕ່າງຄົນຕ່າງບໍ່ຢາກປະກາເຟ ຢາກເກັບຢາກກູ້ ມີເມັດໜຶ່ງສອງເມັດ ສອງໜ່ວຍສາມໜ່ວຍ ກໍຢາກເກັບມາຂາຍພີ່ນ້ອງເອີຍ ກໍເປັນເງິນຫັ້ນແຫຼະ ກໍຄືທາງດຽວທີ່ມີລາຍໄດ້ຢູ່ໃນບ້ານນີ້ ກໍຄືທາງດຽວເລີຍ ຄືອັນດຽວຫັ້ນແຫຼະ ຊິວ່າງ່າຍໆຊະ ອັນດຽວຫັ້ນແຫຼະ ອັນດຽວກໍຄືກາເຟຫັ້ນແຫຼະຢູ່ບ້ານນີ້ ຖ້າເບິດກາເຟກໍຄືເບິດເລີຍ ບໍ່ມີລາຍໄດ້ແຫຼະຢູ່ບ້ານນີ້ ແນວນັ້ນ ແມ່ນໆ ພີ່ນ້ອງເນາະ ກໍເລີຍທາງອາວເພິ່ນກໍ ເພິ່ນບໍ່ຢາກຄາແດ່ ແລ້ວກໍຊິຖາມ ບໍ່ເຄີຍຖາມ ບໍ່ໄດ້ຄາບໍ່ ຄືຄົນອື່ນເຂົາຄາ ແບບວ່າມີກາເຟຫຍັງ? ກໍມີຢູ່ສວນຫາກ ອັນໜ້ອຍດຽວຊະ ແລ້ວແລ້ວບໍ່? ສວນ ຍັງ ຍັງບໍ່ທັນໄດ້ເກັບບໍ່? ຍັງບໍ່ທັນໄດ້ເກັບ ຫາກກໍເກັບສອງຮອບ ໂອເຄ ຄັນຊັ້ນກະ ແຕ່ວ່າຊ່ວງນີ້ກະວ່າງຢູ່ບໍ່? ຊ່ວງນີ້ນີ້ວ່າງຢູ່ດອກ ຍັງມີແຕ່ຄາເບີກດິນນີ້ແຫຼະ ຄັນວ່າວິດອັນນັ້ນເບີກດິນ ເຮົາກໍຈະໄປເກັບກາເຟຕໍ່ ຄັນແລ້ວກາເຟຫັ້ນ ວ່າງຈັ່ງຊັ້ນ ກໍຄືຈັ່ງຊີ້ພີ່ນ້ອງເນາະ ອັນນີ້ແມ່ນດິນເພິ່ນເນາະ ຢູ່ໃນດິນບ່າວຕູນ ໃກ້ກັນເລີຍກັບເພິ່ນ ໂອ້ ກະບໍ່ຢາກເວົ້າແລ້ວ ຄວາມ ເອີ້ນວ່າຄວາມ ໂລກກົມວ່າຊັ້ນຊະ ຄວາມສຸກຊະ ຄວາມສຸກທີ່ ໂລກມັນກົມ ເຮົາເຄີຍຢູ່ນຳກັນແຕ່ນ້ອຍ ບັດໃຫຍ່ມາ ບັດຄັນເຮົາເຫັນຮອດເຖົ້າຮອດແກ່ ຄັນໄດ້ເຫັນເດ້ເນາະ ຄັນໄດ້ເຫັນ ເຮົາກໍມາຢູ່ນຳກັນຮອດເຖົ້າຮອດແກ່ອີກ ໂອ້ ພີ່ນ້ອງເນາະ ນີ້ຄືໝູ່ ເອົາ ບັດນີ້ເຂົ້າເລື່ອງ ຄັນຊັ້ນນີ້ ຄັນອາວວ່າວ່າງ ກະຊິຫາອາວມາເຮັດກະຕ໊ອບໃຫ້ເຮົາແດ່ໄດ້ບໍ່ຊັ້ນ? ເຮັດອັນເຮັດໄດ້ຢູ່ດອກ ຕັ້ງແຕ່ຊິຮູ້ບໍ່ວ່າມັນງາມບໍ່ ຫຼືບໍ່ງາມ. ກໍເຮັດສ່ຳທີ່ເຮົາເຮັດໄດ້ນັ້ນແຫຼະ ບໍ່ແມ່ນແຕ່ຜູ້ດຽວອາວດອກ ແຕ່ວ່າມື້ໃດພີ່ນ້ອງທາງອື່ນ ພີ່ນ້ອງຄົນອື່ນເຂົາເຈົ້າທັນຫັ້ນນະ ເຂົາເຈົ້າກໍມາເຮັດຊ່ອຍກັນຫັ້ນນະ ແນວນັ້ນ. ແຕ່ວ່າຄົນທີ່ແບບວ່າຫຼັກໆ ທີ່ເພິ່ນແບບວ່າຊິມາເຮັດລາຍມືແທ້ໆໄດ້ ທາງບ່າວຕູນຄິດວ່າມີແຕ່ອາວ ເພາະວ່າອາວວ່າວຽກບໍ່ຢາກຫຼາຍຊ່ວງນີ້ຫັ້ນນະ ຄິດວ່າດອກ ຄິດວ່າມີແຕ່ອາວ. ຄິດວ່າແນວໃດ ແບບທັນຢູ່ບໍ່ ຫຼືວ່າແນວໃດ? ເປັນເດືອນສອງເດືອນຫັ້ນແຫຼະໃຊ້ ເພາະວ່າເຮົາກໍຄັນເຮັດຄົນດຽວກໍບາງທີຊ້າຫັ້ນນະ ຄັນມີຄົນຊ່ອຍຈັບອັນນີ້ນັ້ນ ຕັດເຫຼັກຕັດຫຍັງບໍ່ ເຮົາກໍງ່າຍແດ່ນະ. ຄົນດຽວກໍຕັດກັບຕົວເອງຕັດ ຈອດກັບຕົວເອງຈອດ ກໍ່ອີກເດ້ ສົມມຸດວ່າກໍ່ເນາະ ໃຫ້ປູນອີກເດ້ ສົມປູນກັບຕົວເອງສົມ ກໍ່ອີກ ຕົວເອງກໍ່ຊະ ໂດຍ ໝົດຢ່າງນີ້ສອງຄົນຊະ. ສອງຄົນນີ້ ຢາກອັນນີ້ແດ່ງ່າຍ ກໍມີເດ້ ບາງເທື່ອກໍບ່າວຕູນບໍ່ມາຊ່ອຍ ບາງເທື່ອກໍບ່າວນົງບໍ່ມາຊ່ອຍຈັ່ງຊີ້ນະ ມາຊ່ອຍຈັບຊ່ອຍເຮັດຈັ່ງຊີ້ຈັ່ງຊັ້ນຫັ້ນນະ. ແລ້ວກໍຊິເວົ້າເລື່ອງແບບເຮືອນນະ ເປັນແບບເຮືອນຮ້ານ ແບບເຮືອນຮ້ານ ອັນນັ້ນເປັນຮ້ານວ່າຊັ້ນຊະ ບໍ່ແມ່ນເຮືອນດອກ ຮ້ານ. ຄັນທາງເຮົາຊິເອີ້ນເຮືອນ ມັນກໍບໍ່ຢາກເອີ້ນເນາະ ກະຄະລຳເຮົາຖືຊະພີ່ນ້ອງເອີຍ. ແຕ່ວ່າເຮົາເອີ້ນຮ້ານໄປກ່ອນ ມັນເປັນ ເຮົາຈະເອີ້ນຮ້ານຕູບບໍ່? ຕູບ ຈັ່ງຊັ້ນເຮົາເອີ້ນຕູບ ຖຽງນະ ຖຽງ ຖຽງກາເຟບໍ່ຈັ່ງຊີ້ ແຕ່ວ່າເຮົາຍັງບໍ່ທັນໄດ້ຢາກເອີ້ນ. ໂດຍ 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 ເພິ່ນຈະເລີ່ມແລ້ວພີ່ນ້ອງ. ກໍມາແຕ່ຈັ່ງຊັ້ນ ແຕ່ວ່າເລື່ອງລາຄາ ທາງອາວຄິດວ່າແນວໃດ? ອາວຊິເອົານຳເທົ່າໃດ? ກໍບ່າວຕູນກໍບໍ່ມີຄືກັນດອກ ແຕ່ກໍຊິຖາມເຜື່ອ ລາຄາລາຄົມນີ້ກໍບໍ່ເປັນຊິເວົ້າຄືກັນດອກ ເພາະວ່າເຮົາບໍ່ເຄີຍເຮັດ ວ່າຊັ້ນຊະ ເຮົາບໍ່ຮູ້ ໜຶ່ງມາກໍຕ້ອງຢາກເຄີຍເຮັດກໍແບບພີ່ນ້ອງເອງນະ ວ່າຊັ້ນຊະ ເຮົາບໍ່ເປັນຊິຮ້ອງຫັ້ນນະ ບໍ່ເປັນຊິຮ້ອງລາຄາ ແມ່ນ ຄັນຊັ້ນສະຫຼຸບງ່າຍໆຄື ມັນກະສຸດແລ້ວແຕ່ບ່າວນະ ສຸດແລ້ວແຕ່ບ່າວຢາກຊ່ອຍວ່າຊັ້ນຊະ ເຮົາຊ່ອຍວຽກບ່າວນະ. ອັນນີ້ຄັນບ່າວຕູນເຂົ້າໃຈວ່າຈັ່ງຊີ້ ຄັນຊັ້ນກໍມີແຕ່ວ່າ ສົມມຸດວ່າອາວມາຊ່ອຍ ກໍແລ້ວແຕ່ບ່າວຕູນຢາກຈະປະກອບສ່ວນທາງອາວໃນຮູບແບບອີ່ຫຍັງກໍໄດ້ ຢາກປະກອບສ່ວນຫຍັງກໍໄດ້ ຈະບໍ່ໄດ້ເລືອກວ່າເທົ່ານັ້ນເທົ່ານີ້ ຢ່າງເປັນເງິນເນາະ ບໍ່ໄດ້ເລືອກວ່າ ເຈົ້າຕ້ອງໃຫ້ຂ້ອຍ 10 ລ້ານເດີ ແນວນັ້ນ ຂ້ອຍຈະໃຫ້ 100,000 200,000 300,000 ມັນກໍຂຶ້ນກັບຂ້ອຍ ເພາະວ່ານັ້ນເປັນນ້ຳໃຈຂອງຂ້ອຍໃຫ້ ປະມານແບບນັ້ນນະ ຄວາມໝາຍຂອງເພິ່ນ ແຕ່ນ້ຳຈິດນ້ຳໃຈນະ ແລ້ວແຕ່ນ້ຳຈິດນ້ຳໃຈ ກໍແບບວ່າເພິ່ນກໍຕັ້ງມາຊ່ອຍພີ່ນ້ອງເອີຍ ກໍ ຊິວ່າຊ່າງກໍບໍ່ແມ່ນຊ່າງດອກ ເຮົາບໍ່ໄດ້ຮຽນບໍ່? ເຮົາບໍ່ໄດ້ຮຽນ ຕອນສະໄໝໄປຮຽນຢູ່ປາກເຊນີ້ກໍບໍ່ໄດ້ຮຽນບໍ່ ກ່ຽວກັບຊ່າງນີ້? ບໍ່ນະ ບໍ່ໄດ້ຮຽນ ບໍ່ຈື່ລະ ໄປຮຽນຫຍັງຢູ່ປາກເຊແຕ່ກີ້? ໄປຮຽນສາຍທ່ອງທ່ຽວນີ້ແຫຼະ. ໂອ້ ສາຍທ່ອງທ່ຽວ ສົມພໍດອກໄດ້ເມຍໄວເນາະ ສາຍທ່ອງທ່ຽວ ທ່ອງທ່ຽວເລີຍບາດນີ້ ທ່ອງທ່ຽວກາງຄືນນີ້ ທ່ອງທ່ຽວກາງຄືນບາດນີ້ ໄດ້ເມຍບາດນີ້ເນາະ. ເອົ້າ ຫຍອກເພິ່ນພີ່ນ້ອງເອີຍ. ເວົ້າເລື່ອງອາຍຸນີ້ກໍໄລ່ລຽງກັນ ອາຍຸ ບໍ່ແມ່ນໄລ່ລຽງ ຕັ້ງສ່ຳກັນ ຄືວ່າສ່ຳກັນນະອາຍຸ ສ່ຳກັນ ຕ່າງແຕ່ເຮົາເກີດກ່ອນ ເກີດຄົນລະເດືອນ ສອງສາມເດືອນບໍ່ ແລ້ວກໍຈຶ່ງເຫັນເພິ່ນ ອາຍຸສ່ຳກັນເລີຍ ແຕ່ວ່າເພິ່ນນີ້ໜ້າເດັກນ້ອຍເດ້ພີ່ນ້ອງເອີຍ ນີ້ຜູ້ນີ້ໜ້າເດັກນ້ອຍເດ້. ສະໄໝແຕ່ກີ້ນີ້ ບ່າວຕູນຮູ້ສຶກບ່າວຕູນເຖົ້າ ເພິ່ນຍັງນ້ອຍ ໂອ້ຍ ຍັງນ້ອຍເດ້ ເຖົ້າ ແຕ່ວ່າຜູ້ໃຫຍ່ຜູ້ທີ່ຮູ້ກໍວ່າຜູ້ເຈົ້ານີ້ລຸ້ນດຽວກັນ ເກີດສ່ຳກັນ ໂອ້ຍເນາະ 17 18 ປີແລ້ວຍັງສ່ຳນີ້ເດ້ ຍັງເຮັດຫາບໍ່ທັນໄດ້ ໄດ້ແລ້ວສ່ຳນັ້ນ. ໂອເຄ ມີແຕ່ວ່າມື້ໃດກໍຊິໄດ້ ມີແຕ່ວ່າມື້ໃດກໍຊິໄດ້ໄປ ຊິລົງໄປບອກເດີ ໂອເຄ ໃຫ້ລົງມືໃດ ແຕ່ວ່າຢາກຮູ້ວ່າຄັນເຮັດນີ້ ເພາະວ່າບ່າວຕູນບາງເທື່ອວ່າຊິເອົາເປັນເສົາເຫຼັກຫັ້ນນະ ບາງຄົນກໍໃຫ້ເສົາເຫຼັກ ບາງຄົນກໍໃຫ້ເສົາປູນ ເຫຼັກແລ້ວມັນງ່າຍ ເຫຼັກ ເຫຼັກມັນງ່າຍເນາະ ເຫຼັກແລ້ວມັນງ່າຍ ເອົາເສົາເຫຼັກເລີຍເນາະ ເພາະວ່ານີ້ໄດ້ຖາມຊ່າງໂດຍຕົງເພິ່ນເລີຍ ເພາະວ່າເພິ່ນຜູ້ເຮັດຫັ້ນນະ ເພິ່ນ ແລ້ວມັນງ່າຍ ມັນທົນຢູ່ບໍ່ແຫຼະ? ທົນຢູ່ດອກ ບໍ່ເປັນຫຍັງດອກ. ໂອເຄ ໂອເຄ ມີແຕ່ວ່າມື້ໃດໃຫ້ເລີ່ມເຮັດກໍຊິລົງໄປບອກເດີວ່າ ແລ້ວກໍຊິລົງໄປຖາມວ່າໃຫ້ຊື້ຫຍັງມາກ່ອນເດີ ຫຼັກໆກໍເຫຼັກຫັ້ນແຫຼະ ຫຼັກໆກໍເຫຼັກແຫຼະເນາະ ປູນ ເລື່ອງຈອດເລື່ອງຫຍັງກໍໂອເຄຢູ່ຕິ ເປັນຢູ່ເນາະ. ກໍພໍຕິດຢູ່ ຈອດຕິດຢູ່. ຊິວ່າງາມບໍ່ງາມຫັ້ນ ລຸຢູ່ດອກ. ກໍພໍຕິດຢູ່. ແຕ່ກໍໂອເຄ ແຕ່ວ່າເລື່ອງແບບ ແຕ່ວ່າເຮົາເຄີຍຈອດ ເລື່ອງແບບບ່າວຕູນນີ້ບໍ່ຄ່ອຍເປັນປານໃດເດ້ ແຕ່ວ່າກໍຫານຳເຈົ້າເລີຍ ເອົາແບບມາໃຫ້ບ່າວຕູນເບິ່ງວ່າ ແບບນີ້ໂອເຄບໍ່? ແບບນີ້ງາມບໍ່? ໄດ້ ໂອເຄບໍ່? ໄດ້ບໍ່? ແບບນັ້ນນະ. ໄດ້ ໄດ້ ໂອເຄ ພີ່ນ້ອງເນາະ ກໍມີແຕ່ວ່າຈັ່ງຊັ້ນ ກໍອີກນີ້ ອີກໜຶ່ງຊິຝາກນຳອາວເພິ່ນ ວຽກສອງ ເພາະບ່າວຕູນຊິໄປວຽກຕໍ່ ພີ່ນ້ອງ ຊິໄປເຮືອນນ້ອງກະເດີຍ ວຽກສອງກໍຄືຊິຫານຳອາວເພິ່ນເລີຍ ຫາແດ່ ເບິ່ງໃຫ້ແດ່ ເພິ່ນມາຖົມດິນຈັກໜ້ອຍ ຍິນບໍ່? ຮົ້ວເດ້. ຮົ້ວນີ້ບໍ່ ໃຫ້ເພິ່ນມາລຽນທາງໜ້າກ່ອນ ດຽວຮົ້ວນີ້ມື້ອື່ນຊິຫາອ້າຍນ້ອງມາມ້າງ ແລ້ວກະຊິຫາແມ່ເກັບກາເຟອອກເບິດເລີຍ. ມີແຕ່ວ່າຫານຳອາວກ່ອນ ເບິ່ງວ່າເພິ່ນມາຖົມຈັກຄັນແລ້ວ ເພາະວ່າເມື່ອກີ້ນີ້ອາວເພິ່ນວ່າບໍ່ຮອດດອກ 20 ຄັນ ບໍ່ຮອດດອກ 30 ຢ້ານວ່າດອກເນາະ ເຮົາບໍ່ໄດ້ເບິ່ງເນາະ ກໍບໍ່ແມ່ນວ່າເຮົາບໍ່ໄດ້ໄວ້ໃຈເພິ່ນດອກເນາະ ແຕ່ເຮົາກໍຕ້ອງ ເຈົ້າຂອງຕ້ອງມານັ່ງເບິ່ງ ກະ ແຕ່ບ່າວຕູນບໍ່ທັນ ກໍຊິຫາທາງອາວນີ້ນັ່ງເບິ່ງ ກະວ່າງຢູ່ຕິ? ກໍວ່າງຢູ່ດອກ ນັ່ງເບິ່ງຢູ່ນີ້. ກໍຕອນແລງເດ້ ເພິ່ນວ່າຊິໃສ່ ຕອນແລງບໍ່? ກໍນັ່ງເບິ່ງ ດຽວມາຈັກໜ້ອຍກໍຊິຊື້ຢູ່ດອກເປັບຊີຕຸກໜຶ່ງ. ເບຍເລີຍຕິ? ໂອ້ຍ ກິນເບຍບໍ່? ບໍ່ໄດ້ເດີ ຊ່າງມາເຮັດເຮືອນເຮັດຮ້ານກິນເບຍບໍ່ໄດ້ ບໍ່ໄດ້. ໂອເຄ ຈັ່ງຊັ້ນແຫຼະ ພີ່ນ້ອງເນາະ ທີ່ເຫັນບ່າວຕູນຢອກເລາະກັນຄືສະໜິດ ເປັນສ່ຽວກັນຕັ້ງແຕ່ນ້ອຍ ພີ່ນ້ອງກໍແມ່ນ ສ່ຽວກໍແມ່ນ ແຕ່ຈັ່ງຊັ້ນນະເດີ ເອົາເດີ ຫາແດ່ ຂອບໃຈ ເບິ່ງ ຂອບໃຈ ເພິ່ນມາຖົມຢູ່ນີ້ເດີ ກະຊິຫາເພິ່ນເລີຍເປັນຄົນເຮັດ ພີ່ນ້ອງເນາະ ກະເພິ່ນກະຮ້ອງລາຄາບໍ່ເປັນ ເພາະວ່າເພິ່ນບໍ່ແມ່ນຊ່າງ ໜຶ່ງບໍ່ແມ່ນຊ່າງ ສອງຕັ້ງມາຊອຍ ກໍເລີຍຮ້ອງບໍ່ເປັນວ່າ ຕ້ອງທີ່ນີ້ເທົ່ານັ້ນ ຢ້ານ ບ່າວຕູນຄິດວ່າຢ້ານ ເພາະວ່າເພິ່ນວ່າບໍ່ແມ່ນຊ່າງເນາະ ຢ້ານເພິ່ນເຮັດແລ້ວມັນຂີ້ຮ້າຍປານນັ້ນ. ແນວນັ້ນແຫຼະ ສົມມຸດວ່າຮ້ອງ 10 ລ້ານ 20 ລ້ານ ບັດເຮັດວຽກບໍ່ເປັນຕາ ກູບໍ່ຢາກຈ້າງ ເວົ້າເຮົາ. ຢອກໆ ເພິ່ນ ຢອກກັນ ອາວເພິ່ນ ທີ່ຈິງນີ້ກະເພິ່ນກະເຮັດເປັນຢູ່ ພີ່ນ້ອງ ກໍຄືເຮືອນເພິ່ນ ບ່າວຕູນເຫັນແລ້ວສີມື ທີ່ຈິງຕອນນັ້ນນີ້ທີມງານເຮົາວ່າຊິເອົາອາວນີ້ແຫຼະໄປເຮັດເຮືອນນ້ອງເດີມຕອນແລກໆແຕ່ກີ້ ແຕ່ວ່າຕົກລົງກັນບໍ່ຕົກບໍ່ແຕກ ກໍເລີຍບໍ່ໄປ ຕອນນັ້ນນະ ເພາະວ່າບ່າວຕູນວ່າຄາວຽກ ເພາະວ່າບ່າວຕູນກໍເຫັນສີມືເພິ່ນເຮັດ ສີມືເພິ່ນເຮັດເຮືອນເພິ່ນເອງ ກໍໂອເຄຢູ່ສ່ຳນີ້ ມັນກໍສະເບິດແຫຼະສ່ຳນີ້ ສ່ຳໃດມັນກໍເບິດນັ້ນແຫຼະນະ ໂອເຄ ແຕ່ຊັ້ນແຫຼະ ເອົາ ກໍສະເດັດເດີນທາງໄປພຸ້ນລະ ໄປເຮືອນນ້ອງກະເດີຍ ດຽວຕອນແລງຊິມາເດີ. ໂອເຄ ມີແຕ່ວ່າຝາກອາວເບິ່ງເລີຍ ເພິ່ນມາຖົມທາງໜ້ານີ້ເດີ. ໂອເຄ ຊັ້ນແຫຼະ. ຂອບໃຈ. ນີ້ພີ່ນ້ອງເນາະ ກະລົດອັນນີ້ແຫຼະພີ່ນ້ອງ ເພິ່ນມາດຳເນີນນີ້ຈັກໜ້ອຍແດ່ ບ່າວຕູນກະຫານຳອາວເລີຍ ເພິ່ນເບິ່ງ ເພິ່ນເບິ່ງມາໃສ່ບ່ອນງົວຫັ້ນແຫຼະ ບ່ອນງົວພຸ້ນແຫຼະ ຂອງດິນຂອງບ່າວຕູນ ພີ່ນ້ອງເນາະ ກະຊິໄດ້ດຳເນີນເລີຍພີ່ນ້ອງເອີຍ ຊິຖົມດິນມາກ່ອນພີ່ນ້ອງ ຖົມດິນໄວ້ກ່ອນ ເຮັດເທື່ອລະເລັກເທື່ອລະນ້ອຍອ່ອນພີ່ນ້ອງເອີຍ. ນີ້ແຫຼະລົດ ອັນນີ້ລົດ 12 ລໍ້ພີ່ນ້ອງ ກໍບໍ່ຢາກໃຫຍ່ປານໃດ ກໍມັນກໍສ່ຳນີ້ແຫຼະ ກໍໃຫຍ່ນີ້ ລົດ 12 ລໍ້. ໂອເຄພີ່ນ້ອງເອີຍເນາະ ກະລຸ້ນກະຊິໄດ້ເດີນທາງພີ່ນ້ອງເນາະ ຊິໄດ້ເດີນທາງໄປເຮືອນນ້ອງກະເດີຍ ເພາະວ່ານ້ອງໆຈະຖ້າຢູ່ຫັ້ນແຫຼະຕອນນີ້ ວ່າຊິເຮັດເສສວນກິນ ນ້ອງບອງ ນ້ອງອຳພອນ ນ້ອງ ນີ້ໂທມາແລ້ວພີ່ນ້ອງເອີຍ ດຽວໆ ໂອ້ ບໍ່ຮູ້ວ່າໃຜໂທມາ ດຽວຈັກໜ້ອຍຈຶ່ງໂທກັບພີ່ນ້ອງເນາະ ບໍ່ຮູ້ວ່າເບີຜູ້ໃດ ຄິດວ່າບ່າວນົງເພິ່ນໂທມາ ຈັກໜ້ອຍໂທກັບກ່ອນ. ໂອເຄພີ່ນ້ອງເອີຍເນາະ ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ ກະຢ່າງທີ່ບ່າວຕູນລົມກັບທາງເຈົ້າຂອງລົດເມື່ອກີ້ແຫຼະ ເພິ່ນວ່າກະຄັນໜຶ່ງ 600,000 ຕອນນັ້ນບ່າວຕູນໄປຖາມຢູ່ພຸ້ນກັບລູກນ້ອງເພິ່ນນັ້ນ 700,000 ແລ້ວກໍໄປຖາມອີກກັບລູກນ້ອງເພິ່ນນັ້ນ 650,000 ບັດນີ້ນີ້ບ່າວຕູນມາຖາມຫົວໜ້າເລີຍ ຜູ້ທີ່ຂັບລົດຫັ້ນ 600,000 ພີ່ນ້ອງເນາະ ຖືວ່າ 600,000 ບ່າວຕູນຊິຖົມສ່ຳ 30 ຄັນ ກໍຄິດວ່າພໍດີຫຼືບໍ່ພໍດີ ກໍຖ້າເບິ່ງນຳກັນພີ່ນ້ອງເນາະ. ເອົາ ກ່ອນອື່ນໝົດຕ້ອງຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຈົນຈົບຄລິບເນາະ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາເດີ. ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສາທຸ. ມີແຕ່ວ່າຕອນແລງບ່າວຕູນຊິມາອັບເດດໃໝ່ ບັດເພິ່ນຖົມເບິດ ພິ່ນມາຖົມຢູ່ທາງ ຢູ່ຕິດທາງຫັ້ນແຫຼະ ບ່າວຕູນຊິອັບເດດໃຫ້ເບິ່ງພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບນີ້ໄປກ່ອນ ແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ບ່າວຕູນຂໍກ່າວຄຳວ່າ ສຳບາຍດີເດີເນາະ. ໄປແລ້ວພີ່ນ້ອງເອີຍ.